ປັນສີເຄືອບ ພີ່ນ້ອງເອີຍ ເປັນສີທາໄມ້ເຄືອບເງົາ. ຫຼາຍຄົນເພິ່ນວ່າ ຖ້າບໍ່ຍ້ອມສີນີ້ ຊິເຮັດໃຫ້ບັນໄດມັນອັນນ່າ ມອດກິນ ແລ້ວກໍດອກໄວ ເພິ່ນວ່າ ພີ່ນ້ອງເອີຍ ຕ້ອງທາສີເຄືອບໄວ້ເນາະ. ຊິແກະແນວໃດ? ແກະເບິ່ງຢູ່ ງັດໄປຕາມຂອບຫັ້ນແຫຼະ ງັດໄປ ງັດໄປເລື້ອຍໆ ງັດໄປເລື້ອຍໆ. ວ້າ ງາມ ງາມເນາະ ງາມ. ຄືກັບ ສີເຄືອບເງົາ ອັນນັ້ນຄືກັບສີອັນວ່າໄມ້ເຊຍດ້າເລີຍເນາະ. ມັນຈະເຂົ້າກັນເລີຍນີ້ ອັນນີ້ພີ່ນ້ອງເອີຍ ມີແຕ່ທາແລ້ວກໍຢ່າຟ້າວກັນໄຕ່ຂຶ້ນເດີເນາະ ຕະຫຼອດເລີຍບ້ານນີ້ເນາະ. ງົວຫຼາຍບ້ານເຈົ້າເນາະ. ໂດຍ. ຄຳວ່າແບບຄົນມາໄຫວ້ມາຂໍເຈົ້ານີ້ກໍງົວກໍມີບໍ່? ໂດຍ ງົວແລ້ວກໍຄວາຍ. ງົວຄວາຍອີກ. ບໍ່ ມັນກໍເປັນບາງທີ. ມີຄັນຖ້າມາກ່ອນນີ້ ແບບເພິ່ນເອີ້ນອີ່ຫຍັງກໍ ບ້ານເຮົາເອີ້ນສ້ອມບໍ່? ສ້ອມໃຫ້ຜົວນະ. ສົມມຸດວ່າ ອັນນີ້ສົມມຸດເດີ ເຈົ້າເຄີຍມີພັນທະເນາະ ສົມມຸດ ໃຜເນາະ ນ້ອງສອນ ເອົາ ລາວຍັງບໍ່ເຄີຍແຕ່ງງານ ເຈົ້າຕ້ອງສ້ອມລາວເດ້. ສ້ອມແມ່ນວ່າເອົາຄຳສະດຶງໜຶ່ງ ຫຼືວ່າບາດໜຶ່ງໃຫ້ນ້ອງສອນ ຖ້າເປັນບ້ານຂ້ອຍໄດ໋. ເພາະວ່າເຈົ້າເຄີຍເອົາລູກເອົາຜົວມາແຫຼະ ເອີ້ນສ້ອມເນາະ ສ້ອມຜົວ. ແຕ່ບ້ານສະໜອງ ບໍ່ມີບໍ່? ເນາະ ພີ່ນ້ອງເນາະ ຫຼາຍຄົນກະເວົ້າ ພີ່ນ້ອງເອີຍເນາະ ວ່າ ໂອ້ຍເນາະ ຄອບຄົວນ້ອງເພິ່ນກະພໍຢູ່ພໍກິນຢູ່ວ່າຊັ້ນ ຄືເຮັດເຮືອນໃຫ້ງາມກະດົກກະເດຍແທ້ເດ້ວ່າຊັ້ນ ພີ່ນ້ອງເນາະ. ອັນນີ້ກະຂຶ້ນຢູ່ກັບຜູ້ໃຫຍ່ເພິ່ນເດີ ພີ່ນ້ອງເອີຍເນາະ ເພິ່ນມອບໝາຍໃຫ້ ເພິ່ນໄດ້ລົງມືເຮັດສິ່ງໃດສິ່ງໜຶ່ງ ເພິ່ນກະຢາກເຮັດໃຫ້ມັນງາມເນາະ ພີ່ນ້ອງເນາະ. ເອົາ ກະຈົ່ງດີໃຈ ແລະກະສາທຸບຸນນຳຜູ້ໃຫຍ່ໃຈດີເຈົ້າພາບເພິ່ນແລະກັນ ພີ່ນ້ອງເອີຍ. ພີ່ ຕັດພາບມາທາງນີ້ກະນ້ອງເພິ່ນ ໂອ້ ພີ່ນ້ອງເອີຍເນາະ ກະຊິບໍ່ໃຫ້ເຮືອນເກົ່າເຮືອນອັນນັ້ນຈັກດີ້ ບໍ່ໃຫ້ແມງວັນແມງໝີ່ຕອມເລີຍບໍ່ນີ້ ພີ່ນ້ອງເອີຍເນາະ. ເຫັນວ່າໄດ້ເຮືອນງາມກໍໄດ້ ປັດຢູ່ເບິດມື້ເບິດເວັນ ຫົວຄັນໄດກ້ຽງພຸ້ນແຫຼ້ວ ນີ້ແຫຼະເພິ່ນວ່າເນາະ ມີອັນລູກສາວງາມນີ້ ຫົວຄັນໄດກ້ຽງ ກ້ຽງແບບນີ້ນີ້ເອງ ພີ່ນ້ອງເອີຍເນາະ. ປັດກວາດຢູ່ວ່າຊັ້ນເນາະ ພີ່ ປາດໂທ້. ເອົາ ກາບທັກທາຍສະບາຍດີເດີ ມື້ນີ້ພີ່ນ້ອງເນາະ. ເອົາ ທາງບ່າວຈັນກະຫວນຄືນເຂົ້າມາອີກລອບໜຶ່ງເນາະ. ພໍດີມີຄອມເມັນ FC ຫຼາຍຄູ່ຫຼາຍຄົນ ພີ່ນ້ອງ ເພິ່ນວ່າ ຖ້າໄດ້ສີທາບັນໄດນີ້ ຄືຊິງາມຂຶ້ນກວ່າເກົ່າວ່າຊັ້ນເນາະ. ພໍດີງົບທາງບ່າວຈັນກະມີພໍດີພໍດີ ພີ່ນ້ອງ ມື້ນີ້ຊື້ມາໃຫ້ ຈັກຈະຖືກສີຫຼືບໍ່ແດ່ບາດນີ້ ພີ່ນ້ອງເອີຍເນາະ. ພໍແລ້ວ ນີ້ກະແມງວັນຈັບບໍ່ໄດ້ແລ້ວຫັ້ນ ພີ່ນ້ອງເອີຍ. ພອຍກະ ໂອ້ຍ ເບິ່ງພອຍ ເບິ່ງພອຍຫັ້ນ ໄປເບິ່ງພອຍເຈົ້າແດ່. ພອຍກະໄດ້ສູ້ຊີວິດຂະໜາດ ແລ້ວປັດເລື່ອຍ ປັດກະເດຍເນາະ. ເບິ່ງຫັ້ນ ໂອ້ຍ ເຫຼືອແຕ່ສ່ຳກຳປັ້ນນີ້ ພີ່ນ້ອງເອີຍ. ພອຍກະໄດ້ ຈັກປີແລ້ວພອຍລະນີ້? ຮະ? ລືມແລ້ວ. ຕັ້ງແຕ່ດົນເດ້ ໂດຍ ປານນັ້ນພຸ້ນ. ໂອ້ຍ ຕັ້ງແຕ່ອັນນັ້ນພຸ້ນໄປຈັກ ອັນນີ້ ພີ່ນ້ອງເອີຍເນາະ. ພໍປ່ຽນໃໝ່ດອກພອຍກະ ໂພດດີໆ. ເອົາ ພີ່ນ້ອງເອີຍ ມື້ນີ້ມາພີ້ ມາພີ້ເນາະ. ມານັ່ງຢູ່ນີ້ກ່ອນແປັບໜຶ່ງ ໂດຍ ພີ່ນ້ອງເອີຍ. ເບິ່ງ ນີ້ ໂອ້ ເປັນສີເບເກີເດ້ພີ່ນ້ອງ ບ່າວຈັນຊື້ມາມື້ນີ້ ເປັນສີຂອງໄທຢ່າງດີເນາະ ສີເບເກີ ສີທາໄມ້ເນາະ ສີຍ້ອມໄມ້ເບເກີ ບູສແຕນ ບໍ່ແມ່ນບໍ່ພີ່ນ້ອງເອີຍເນາະ. ອ່ານພາສາກໍຢາກຕົກໜ້ອຍໜຶ່ງ ຂ້ອຍກໍໄດ້ເນາະ. ເອົາ ມາເບິ່ງຢູ່ຫັ້ນ ຊິງາມຢູ່ບໍ່ພີ່ນ້ອງ. ສີ ຈັກສີອີ່ຫຍັງເນາະອັນນີ້ເນາະ. ເອົາ ອັນນີ້ເປັນການັ້ນເພິ່ນ ອັນນີ້ພີ່ນ້ອງເນາະ. ຊິເຮັດນີ້ໄດ້ບາດນີ້ ຊິລອງເບິ່ງ ເບິ່ງສີມັນນີ້. ເອົາຜ້າມາຢູ່ນ້ອງ ມາ ຜ້າມາໄປ. ເປັນສີເຄືອບ ພີ່ນ້ອງເອີຍ ເປັນສີທາໄມ້ເຄືອບເງົາ. ຫຼາຍຄົນເພິ່ນວ່າ ຖ້າຍ້ອມ ຖ້າບໍ່ຍ້ອມສີນີ້ ຊິເຮັດໃຫ້ບັນໄດມັນອັນນ່າ ມອດກິນ ແລ້ວກໍດອກໄວ ເພິ່ນວ່າ ພີ່ນ້ອງເອີຍ ຕ້ອງທາສີເຄືອບໄວ້ເນາະ. ຊິແກະແນວໃດ? ແກະເບິ່ງຢູ່ ງັດໄປຕາມຂອບຫັ້ນແຫຼະ ງັດໄປ ງັດໄປເລື້ອຍໆ ງັດໄປເລື້ອຍໆ ລອງເບິ່ງສີກ່ອນເນາະ. ອັນຊ່າງເພິ່ນວ່າຊິຍ້ອມໃຫ້ຢູ່ບໍ່? ໂດຍ. ເພິ່ນບໍ່ໄດ້ເອົາຄ່າເຫື່ອຄ່າແຮງບໍ່? ບໍ່. ຮະ? ບໍ່. ໂອ້ ໃຈດີແທ້ ຊ່າງກໍໄດ້ ພີ່ນ້ອງເອີຍເນາະ. ໃສ ຕ້ອງເອົາຄື ເບິ່ງກ່ອນເດີ ກໍໄດ້ ຕັງປັງຕົວອຽດ ຕັງ ອັນນີ້ແກະເບິ່ງຊື່ໆເດີພີ່ນ້ອງເນາະ. ຊິໃຫ້ຊ່າງເພິ່ນໝົດແຫຼະ ທາ ເພິ່ນມີສີມື ລະວັງມັນທາ ອັນສີທາຄົນເດ້ພີ່ນ້ອງເອີຍ. ປາໂທ້ ສີຫຍັງນີ້? ຈັ່ງວ່າແລ້ວ ຂ້ອຍກໍວ່າສີ ເພິ່ນເອີ້ນ ບ້ານເຮົາເອີ້ນສີສະແລັກ ສີເຄືອບເງົາ ຊະນິດເງົາເນາະ. ຮະ? ງາມບໍ່? ຖ້າເອົາປະຕູໜ້າຕ່າງກໍໄດ້. ດຽວໆ ອັນເອົານີ້ອອກເບິ່ງຢູ່ ຂ້ອຍຊິຍ້ອມເບິ່ງໜ້ອຍໜຶ່ງນີ້ນະ ພີ່ນ້ອງເອີຍເນາະ. ນີ້ຍ້ອມມຸງອັນນີ້ ຍ້ອມແບບ ດຽວກ່ອນເດີ ນີ້ລອງສີເບິ່ງກ່ອນ. ອັນຄວາມຈິງແລ້ວເພິ່ນຕ້ອງປະສົມຫຍັງສັກຢ່າງບໍ່ ອັນນີ້ພີ່ນ້ອງເອີຍເນາະ. ບ່າວຈັນກໍບໍ່ຄ່ອຍຮູ້ປານໃດ ໜ້າຊິປະສົມນ້ຳໜ້ອຍໜຶ່ງເນາະ ນ້ຳມັນໜ້ອຍໜຶ່ງບໍ່ ຫຼືວ່າຈັ່ງໃດ. ເປັນສີເບເກີເນາະ ສີທາໄມ້ ຕ້ອງຄົນກ່ອນ. ອັນນີ້ຍ້ອມລອງເບິ່ງກ່ອນເດີພີ່ນ້ອງເດີ ລອງເບິ່ງກ່ອນ. ສະບາຍດີນ້ອງຈັນເນາະ. ແລ້ວລະບໍ່ເສຍຫຍ້ານະ? ຍັງ ຍັງຢູ່ 3 ມື້ 3 ມື້ເສຍຍັງບໍ່ແລ້ວຢູ່ເນາະ. ໂອ້ຍ ພີ່ນ້ອງເອີຍ ມັນແດດ ແລ້ວປານໃດຊິໄດ້ກິນອັນວ່າຜັກໄວ້ນີ້ເນາະ. ເບິ່ງເດີ ຍ້ອມເບິ່ງກ່ອນໜ້ອຍໜຶ່ງ ລອງເບິ່ງກ່ອນ. ປ້າ ງາມ ງາມເນາະ ງາມ. ຄືກັບສີ ສີເຄືອບເງົາ ອັນນັ້ນຄືກັບສີອັນວ່າໄມ້ເຊຍດ້າເລີຍເນາະ. ມັນຢາກເຂົ້າກັນເລີຍນີ້. ອັນນີ້ລອງເບິ່ງກ່ອນເດີພີ່ນ້ອງເດີ. ໂອ້ ງາມເດີ ເຂົ້າກັນນຳລຳ. ຖ້າປະຕູໜ້າຕ່າງກໍໄດ້ບໍ່? ໄດ້ ຖ້າມັນສີອັນ ຕ້ອງໃຫ້ມັນພໍອັນນີ້ກ່ອນເນາະ. ໂດຍ ເດີ ຕ້ອງຍ້ອມມັນສອງລອບເອົາ. ນີ້ ດຽວໃຫ້ຊ່າງເພິ່ນມາຍ້ອມອີກ. ນີ້ວ່າຈັນອັນທົດສອບເບິ່ງຊື່ໆເນາະ. ໂອ້ເນາະ ຂຶ້ນເນາະ ຂຶ້ນກວ່າເກົ່າເນາະ. ເອົາ ຖ້າວ່າມີເວລາກະວ່າຈັນຍ້ອມກໍໄດ້ອັນນີ້ພີ່ນ້ອງ ແຕ່ວ່າໃຫ້ຊ່າງເພິ່ນເບິດແຫຼະ ມັນຈັ່ງບໍ່ຕົກບໍ່ເຫ່ຍເນາະ. ຈັກໜ້ອຍຊິເປັນສີຍ້ອມຄົນເດ້ເນາະ ບໍ່ແມ່ນຄົນຍ້ອມສີເດ້ພີ່ນ້ອງເອີຍ. ເອົາຜ້າມັນອັດໄວ້ນ້ອງນະເນາະ ຢ້ານມັນເຫ່ຍ. ແພງຂະໜາດພີ່ນ້ອງເອີຍ ເປັນສີຂອງໄທ ອັນນີ້ເນາະ ເກືອບ 1000 ບາດເນາະ 550,000 ກະ 800 ບາດພຸ້ນແຫຼະເນາະ. ນີ້ຖັງດຽວນີ້ພີ່ນ້ອງ ຂະໜາດຈັກອັນນີ້ພີ່ນ້ອງເນາະ ສີເບເກີຢ່າງດີ ສີເຄືອບເງົາເນາະ. ເອົ້າ ໄດ້ຍິນຄູ່ມື້ ອັນວ່າເລື່ອງອັນງົວຄວາຍນີ້ພີ່ນ້ອງເອີຍ ຕະຫຼອດເລີຍບ້ານນີ້ເນາະ. ງົວຫຼາຍບ້ານເຈົ້າເນາະ. ໂດຍ. ຄຳວ່າແບບຄົນມາໄຫວ້ມາຂໍເຈົ້ານີ້ກະງົວກະມີບໍ່? ໂດຍ ງົວແລ້ວກະຄວາຍ. ງົວຄວາຍອີກ? ບໍ່ ມັນກໍເປັນບາງທີ ບາງທີກໍມີງົວແລ້ວກໍໝູ ໄກ່ ແລ້ວກໍ ຄວາຍນີ້ແລ້ວແຕ່ເນາະ. ແມ່ນ ມັນເປັນບາງເຮືອນ ຖ້າຜູ້ເພິ່ນມີເພິ່ນກໍເອົາຄວາຍ. ແມ່ນ ມັນກໍເປັນບາງເຮືອນ. ເພາະວ່າເຮັດ ຄຳນຳບໍ່ ມີບໍ່ຄຳ? ບໍ່ມີເນາະ. ໂດຍ. ສົມມຸດວ່າເຈົ້າເປັນອັນນ່າ ເຄີຍມີພັນທະມາກ່ອນນີ້ ແບບເຄີຍ ອັນນ່າ ເພິ່ນເອີ້ນອີ່ຫຍັງກໍ ບ້ານເຮົາເອີ້ນສ້ອມບໍ່? ສ້ອມໃຫ້ຜົວນະ. ສົມມຸດວ່າ ອັນນີ້ສົມມຸດເດີ ເຈົ້າເຄີຍມີພັນທະເນາະ ສົມມຸດໃຜເນາະ ນ້ອງສອນ ເອົາ ລາວຍັງບໍ່ເຄີຍແຕ່ງງານ ເຈົ້າຕ້ອງສ້ອມລາວເດ້. ສ້ອມແມ່ນວ່າເອົາຄຳສະລຶງໜຶ່ງ ຫຼືວ່າບາດໜຶ່ງໃຫ້ນ້ອງສອນ ຖ້າເປັນບ້ານຂ້ອຍໄດ໋. ເພາະວ່າເຈົ້າເຄີຍເອົາລູກເອົາຜົວມາແຫຼະ ເອີ້ນສ້ອມເນາະ ສ້ອມຜົວ. ແຕ່ບ້ານຊຸເນາະ ບໍ່ມີບໍ່? ແລ້ວແຕ່ຂົງເຂດເນາະ. ຖ້າບ້ານຂ້ອຍນີ້ເສຍຄຳໃຫ້ຜົວໄດ໋ ຄຳວ່າເຈົ້າອັນຊິເອົາຜົວໃໝ່ ຖ້າຜົວແບບວ່າຍັງບໍ່ເຄີຍແຕ່ງງານຫັ້ນນະ ເນາະ. ອັນນີ້ບໍ່ມີເນາະ. ບໍ່ມີ. ຂະໜາດແບບຜູ້ບ່າວຜູ້ສາວເຂົາເຈົ້າກໍບໍ່ໄດ້ມີຄຳ. ບໍ່ມີເນາະ ຢູ່ນີ້ເນາະ. ເປັນບາງບ້ານເດ້ພີ່ນ້ອງເອີຍ. ສ່ວນຫຼາຍຊິເປັນຊົນເຜົ່າຜູ້ໄທຊິມີເນາະ. ແຕ່ຊຸມເຈົ້າເປັນຊົນເຜົ່າອີ່ຫຍັງເກາະ ບລູ. ແມ່ນ. ຊົນເຜົ່າບລູພີ່ນ້ອງເອີຍເນາະ ບລູ. ລອງກອງ ອີ່ຫຍັງເກາະ ລອງກອງ ອີກຊົນເຜົ່າໜຶ່ງເນາະ ລອງກອງເນາະ. ເອົາ ປິດໄວ້ ປິດໄວ້ ເກັບໄວ້ໃຫ້ດີເດີເນາະ. ຢ່າໄປໃຫ້ເດັກນ້ອຍເຕະເຮ່ຍເດ້ພີ່ນ້ອງເອີຍເນາະ. ແພງຊ້ຳ. ອັນຄືຊິເຫຼືອຢູ່ ຖ້າບັນໄດ ຄຳວ່າເດືອກະ ໂອ້ຍ ຄຳວ່າຊິໃຫ້ໃຊ້ຊ່າງເພິ່ນຍ້ອມບານປະຕົງປະຕູນຳ ກະຢ້ານເພິ່ນຢາກໄດ້ ເກງໃຈເພິ່ນແດ່ເນາະ. ຄຳວ່ານັ້ນກະຊິເອົາໃຫ້ພິເສດເພິ່ນຢູ່ດອກເນາະ ບອກເພິ່ນເດີ. ໂດຍ. ຈັກແສນສອງແສນຊິໃຫ້ເພິ່ນຢູ່ ນ້ຳກິນນ້ຳກິນໃນເນາະ. ອັນຖ້າເພິ່ນມາມື້ອື່ນກະໃຫ້ເພິ່ນທາໂລດເດີ. ໂດຍ. ຊ່ວງເຊົ້າກໍໄດ້ ຫຼືວ່າຊ່ວງໃດກໍໄດ້. ທາແລ້ວກໍຂຶ້ນເດີພີ່ນ້ອງເອີຍເນາະ ງາມ. ທາເບິ່ງ ທາເບິ່ງໜ້ອຍໜຶ່ງ ບໍ່ກ້າທາຫຼາຍ ຢ້ານມັນອັນນັ້ນ ມັນຕົກມັນເຮ່ຍ. ອັນນ່າ ຍ້ອມນີ້ ພະຍາຍາມບອກເພິ່ນຍ້ອມອັນນີ້ກໍນຳເດີ. ໂດຍ. ຍ້ອມອັນນ່າ ຂັ້ນມັນນຳ ແລ້ວກໍຍ້ອມທັງອັນ ຍ້ອມເບິດນັ້ນແຫຼະ ເວົ້າງ່າຍໆເນາະ. ໂດຍ. ໃຫ້ມັນດຳເບິດເລີຍນີ້ເນາະ ໃຫ້ມັນເປັນສີໄມ້ເບິດເລີຍ ເພາະວ່າໃຫ້ມັນຊິໄດ້ຂຶ້ນ. ຫຼາຍຄົນກໍວ່າໃຫ້ຍ້ອມຕົ້ນເສົານຳພີ່ນ້ອງເອີຍເນາະ. ຖ້າຕົ້ນເສົານີ້ມັນຢ້ານໄດ້ຊື້ອີກຖັງໜຶ່ງພຸ້ນເນາະ ເພາະວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຕົ້ນເນາະ ເຮືອນລາວ. ຍ້ອມທັງຄືທັງຄາງນະ ຂະນັ້ນກໍຕ້ອງໄດ້ຊື້ອີກອັນລະຖັງໜຶ່ງພຸ້ນເດ້ນີ້ເນາະ. ເພິ່ນໄປຫຍັງອັນນັ້ນເນາະ. ອອກສີເຂົ້າບໍ່? ເພິ່ນມາແຕ່ເຮັດເຂົ້າບໍ່? ໃຫ້ນ້ອງເພິ່ນຂຶ້ນເອົາໄປໄວ້ກ່ອນເນາະ. ຮະ? ລາວຊິທາ ເລີຍ. ເອົາ ເພິ່ນຊິທາເລີຍບໍ່? ໂອ້ ມາ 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 ຊັ້ນມາ. ໂອ້ ຊ່າງເພິ່ນກໍລໍຖ້າຊຸມເຮົາຢູ່ຊັ້ນ ອັນນີ້ພີ່ນ້ອງເອີຍ. ໂອ້ ໂອ້ ຊ່າງເພິ່ນໄປປ່ຽນຫຼັງຄາໃໝ່ບໍ່? ປ່ຽນຫຼັງຄາໃໝ່ມາພີ່ນ້ອງເອີຍ ຫຼໍ່ກວ່າເກົ່າເນາະ. ໂດຍ. ໂຍ ນາຍ ອ້າຍ ນີ້ ອັນວ່າຈັນຍ້ອມໜ້ອຍໜຶ່ງກີ້ນີ້ເນາະ. ໂດຍ. ເຕ້ ອ້າຍມາ ຍ້ອມນີ້ ຍ້ອມເບິດທັງຂັ້ນທັງຫຍັງເດີອ້າຍເດີ. ໂດຍ ໂດຍ. ຍ້ອມເບິດນີ້ແຫຼະເນາະ. ດຽວຊິໃຫ້ພິເສດດອກ ອັນ ຈັກອັນເອັມຮ້ອຍເຄິ່ງຂວດ ເວົ້າຫຍອກລາວ. ເຮີ້ຍ ສີນີ້ບໍ່ຕ້ອງຍ້ອມ ບໍ່ຕ້ອງປະສົມຫຍັງເດ້ເນາະ. ຕາມບ່າວຈັນເຄີຍເຮັດມາ ບໍ່ຕ້ອງປະສົມຫຍັງເນາະ ມີແຕ່ຄົນໆ ແລ້ວໃສ່ເລີຍ. ເປີດເລີຍ. ໂອເຄ. ຫຍັງເນາະບາດນີ້ພີ່ນ້ອງເອີຍ. ເພິ່ນເວົ້າຫຍັງ? ເພິ່ນຮ້ອງ ນາຍບ້ານນີ້ຈັກໄປໃສ ຍ່າງໄປຍ່າງມາ. ເຈົ້າກໍຢ່າໃຊ້ນາຍບ້ານໄດ້ກວ່າຂ້ອຍໂລດ ຢ້ານໄດ້ຂ້ອຍເນາະ. ອັນນີ້ໂລດ ມີແຕ່ໃຫ້ນາຍບ້ານຂຶ້ນສູງຕະຫຼອດເນາະ. ກຳບ້ານຂ້ອຍນີ້ບໍ່ໄດ້ເດ້ ນາຍບ້ານນີ້ບໍ່ ນັ່ງເບິ່ງຢ່າງດຽວເດ້. ນາຍບ້ານກໍຮ້ອງເລີຍເດ້. ເອົາ ຊ່າງເພິ່ນຊິມາຍ້ອມເບິ່ງພີ່ນ້ອງເອີຍເນາະ. ກະລອງເບິ່ງ ລອງເບິ່ງ ຍ້ອມສອງລອບເອົາ ເພາະວ່າມັນຈັ່ງຊິໄດ້ເຂັ້ມໆ ເປັນສີເຄືອບເງົາເດີພີ່ນ້ອງເດີເນາະ. ຄຳວ່າອັນນັ້ນກະໃຫ້ເພິ່ນຍ້ອມອັນໄຫວປະຕູກ່ອນເນາະ ເພາະວ່າອັນຕົ້ນເສົານີ້ ຈັ່ງວ່າກັນອີກພີ່ນ້ອງເນາະ. ຍ້ອມແຕ່ໃບປະຕູກໍພໍ ຄືຊິເຫຼືອຢູ່ຄັນບັນໄດນະ. ເຫຼືອ ເຫຼືອ ເຫຼືອ. ເຂັ້ມຂຸ້ນເນາະ ເປັນສີໄທ ສີຍ້ອມງ່າຍພີ່ນ້ອງ ສີບໍ່ຕ້ອງປະສົມຫຍັງເລີຍ. ສີເບເກີເນາະ ເບເກີ. ອັນນີ້ບ່າວຈັນລອງເບິ່ງເມື່ອກີ້ນີ້. ເອົາ ລອງເບິ່ງພີ່ນ້ອງ ດຽວຊິຍົກລະດັບຄວາມແພງຂຶ້ນອີກລະດັບໜຶ່ງເນາະ. ຍ້ອມສີຂຶ້ນໄປ ໄກ່ງາມ ໄກ່ງາມຍ້ອນຂົນ ບັນໄດງາມຍ້ອນຍ້ອມສີເນາະ ເພິ່ນເອີ້ນເນາະ. ປຶບ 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 ໂອ້ຍ ເອົາຜ້າມັນຕົງເອົາ. ເອົາຫຍັງມາຮອງເອົາ ມັນຢ້ານມັນຖືກອັນນັ້ນພີ່ນ້ອງ. ສະໜິດ ບັນດຣະເນາະ ບັນດຣະ. ເອົາອັນກະສອບມາຮອງເອົາ ຢ່າມັນຢົດລົງໃສ່ ພື້ນ ມັນຊິອັນນັ້ນເນາະ. ພອຍ ພອຍຕົວນັ້ນບໍ່ໄດ້ລ້າງໄວ້ຊ້ຳເນາະ ເອົາຊື້ມາອັນດຽວ. ບໍ່ເອົານຳຊ່າງມື້ວານທີ່ເຂົາ ແລະຊ່າງລະ ເອົາ ດຽວລະ. ເອີ ເອົາ ພີ່ນ້ອງ ຫຼາຍຄົນເພິ່ນກະຄວາມມັກໃຜມັກມັນເນາະ ພີ່ນ້ອງເນາະ. ອັນວ່າໄມ້ແປ້ນລົມ ບາງຄົນເພິ່ນກໍວ່າ ໂອ້ ບໍ່ຄ່ອຍງາມຢູ່ ແຕ່ວ່າມັນບໍ່ຄ່ອຍຂຶ້ນປານໃດ ເພິ່ນວ່າເນາະ. ອັນນີ້ເປັນຄວາມມັກຂອງທາງພໍ່ເພິ່ນ ເພິ່ນວ່າມັກສີງາຊ້າງ ສີຢາກຂຸ່ນໆໜ້ອຍໜຶ່ງ ກໍໄດ້ຢູ່ດອກ ພີ່ນ້ອງເອີຍ. ນີ້ກໍເນາະ ງາມຄືກັນ ງາມຄົນລະແບບເນາະ ຄົນລະພໍ່ຄົນລະແມ່ ງາມຄົນລະແນວ. ສີເຄືອບເງົາ ລອງເບິ່ງ. ນະ ເປຍແຫຼະ ເປຍໄປລົບມາ. ມັນຍ້ອມງ່າຍຢູ່ອັນນີ້ພີ່ນ້ອງ ເພາະວ່າມັນເຂົ້າໄມ້ເລີຍເນາະ ມັນຊຶມ ມັນແຫ້ງໄວ. ເອີ ຊຶມເຂົ້າເລີຍນະ ມັນແຫ້ງໄວ. ເອີ ເຫຼື້ອມເງົາ. ໄດ້ແລ້ວ ນີ້ກໍໄດ້. ເອົາໃຫ້ຊ່າງເພິ່ນໃສ່ສະມາທິກ່ອນໜ້ອຍໜຶ່ງເນາະ ເບິ່ງ. ອັນນີ້ສະຫຼຸບແລ້ວນີ້ນ້ອງເພິ່ນ ອັນນັ້ນເດີພີ່ນ້ອງເດີເນາະ ແຄນເຊິນແລ້ວ ບໍ່ໄດ້ເອົາເປັນມຸ້ງລ້າງຖ້ວຍລ້າງບ່ວງເລີຍເດີເນາະ ເປັນມຸ້ງນັ່ງຫຼິ້ນ ເປັນມຸ້ງຄອຍກິນເຂົ້າກິນນ້ຳຍາມຮ້ອນ ເພາະເຮືອນນ້ອງເພິ່ນບໍ່ມີລະບຽງນັ່ງເນາະ. ເອີ ວ້າຍເນາະ ຄືພໍ່ເພິ່ນອອກມານີ້ຄືຊິຕົກໃຈແລ້ວນີ້ພີ່ນ້ອງເອີຍ. ມີແຕ່ຫຼາຍຄົນວ່າຈັ່ງອັນນີ້ພີ່ນ້ອງ ບັນໄດນີ້ເນາະ ຢາກໃຫ້ເປັນບັນໄດເປ ແຕ່ວ່າເຮົາເຮັດຕາມງົບເນາະ ງົບເບິດພໍດີ ເບິດສ່ຳນີ້ເຮົາກະໄດ້ສ່ຳນີ້ເດີພີ່ນ້ອງເດີເນາະ. ຕາມງົບທີ່ມີເນາະ ເຮັດຕາມງົບ. ນີ້ກະໄດ້ແລ້ວພີ່ນ້ອງເອີຍເນາະ. ຖ້າທຽບກັບໂຕເກົ່າຕະກີ້ ໂອ້ ຢຽບເນາະ ໂຕບັນໄດເກົ່າເຈົ້າໄປທາງໃດແຫຼະ ໂຕຕະກີ້ຮະ? ເກັບໄວ້ ເກັບ ມັນຖິ້ມແລ້ວບໍ່? ໃສກໍ ຜູ້ໄປກາດຢູ່ກົກໄມ້ຜູ້ ພີ່ນ້ອງເອີຍ. ໂອ້ຍ ກົກໝາກນ້ຳມົດພຸ້ນເນາະ. ເອີ ໂຕເກົ່າໄດ໋ໂຕຫັ້ນເນາະ ໂຕດຶກດຳບັນ. ກໍຖືວ່າປ່ຽນໂສມຫຼາຍພີ່ນ້ອງເອີຍ. ເອົາຜ້າມັນນີ້ເນາະ ເຈົ້າຜູ້ໜຶ່ງຈັບຜ້າມັນກໍຈຸ່ມ ແລ້ວກໍໂຕ່ງຜ້າມັນໄດ້ຄືກັນ. ໂອ້ ເຫຼື້ອມເນາະ ເງົາເນາະ. ເອີ ຈັ່ງພໍ່ເພິ່ນຈັ່ງວ່າ ໂອ້ ສີເຄືອບເງົາເດີ ມາຍ້ອມວ່າຊັ້ນ ງາມ. ປຶບປັບ ສີໄມ້ ສີທາໄມ້. ມື້ອື່ນເດີນ້ອງເນາະ ຄອງຄອຍຖ້າ ສາຍເຈາະເຮົາຊິມາມື້ອື່ນ. ໂດຍ. ເຈາະນ້ຳເນາະ ໃກ້ແລ້ວພີ່ນ້ອງເອີຍ ມື້ໜຶ່ງກໍຄືຊິແລ້ວຢູ່ມັ້ງເຈາະນ້ຳເນາະ. ຄາວດຽວໄດ້ເພິ່ນເຮັດ ມັນບໍ່ຕ້ອງຕັກນ້ຳຕັກໃນເລີຍ ຖັງລົງຢ່າງດຽວເນາະ. ເອີ ຊິເອົາຈຸດໃດເດ້ພີ່ນ້ອງເອີຍ ໃຫ້ເພິ່ນຢາມເບິ່ງນ້ຳກ່ອນເນາະ. ນ້ຳມີຈຸດໃດກໍເອົາຈຸດນັ້ນແຫຼະ. ສີທາຄົນໄດ້ຂ້ອຍເບິ່ງນີ້ເນາະ. ທາໃນບ້ານ ທາໃນບ້ານເນາະ. ເອົາຖາມໃນບ້ານອີກກ່ອນພີ່ນ້ອງເອີຍ. ແຕ່ໄຟຟ້າມັນກໍຄືສີອັນອື່ນ. ທາປຸບມັນກະເຂົ້າໂລດເນາະ ເຂົ້າເນື້ອໂລດ. ລືມຖາມມື້ນັ້ນ ອັນນາຍບ້ານ ອັນນາຍບ້ານເປັນຈັກອັນສະໄໝເດ້ ເປັນນາຍບ້ານນີ້? ໃໝ່ນີ້ປະມານປີ 2024. ໂອ້ ຫາກະເປັນໄດ້ປີໜຶ່ງນີ້ນີ້ເນາະ. ແມ່ນແຫຼະ. ໂອ້ ແຕ່ກີ້ອ້າຍຂ້ອຍແຫຼະ ຜູ້ນັ້ນເປັນນາຍບ້ານ ຜູ້ສ້າງໃຫຍ່ແຫຼະ. ໂອ້ ອັນລະບ່າວນ້ອງຫົວເພິ່ນນີ້ບໍ່? ແມ່ນແຫຼະ ອ້າຍຂ້ອຍນັ້ນແຫຼະ. ໂອ້ ແຕ່ກີ້ນັ້ນລາວເປັນພໍ່ບ້ານບໍ່? ແມ່ນແຫຼະ. ເອີ ໂອ້ ເຈົ້າພໍ່ເພິ່ນຈັ່ງສ້າງຜົນງານຊັ້ນເນາະ ພີ່ນ້ອງເນາະ. ເປັນພໍ່ບ້ານໃໝ່ ຢູ່ໃນຊ່ວງທີ່ກຳລັງສ້າງຜົນງານຢູ່ເນາະ. ມີບາງຄົນເພິ່ນເຄີຍທາສີມາກ່ອນ ເພິ່ນວ່າ ສີທາໄມ້ນີ້ ເອົາຜ້າຫຼ້າຍກໍໄດ້ ເພິ່ນວ່າເນາະ. ເອົາຈຸ່ມຜ້າຫຼ້າຍແລ້ວທາໄປໂລດ ແລ້ວມັນກະຊິໄວຄືກັນນັ້ນກະເນາະ ແຕ່ວ່າມັນຢາກເປື້ອນມືເດ້ໂຕນັ້ນ. ເອົາແບບເສື້ອຂາດອີ່ຫຍັງນະ ເຮົາຈຸ່ມແລ້ວເຮົາທາໄປເລີຍ ໄວຄືກັນເນາະ. ແຕ່ຖ້າຢາກໃຫ້ລະອຽດກະເອົານີ້ແຫຼະ ພີ່ນ້ອງເອີຍ. ທາໃສ່ເດີ ທາໃນບ້ານໃສ່ເດີເນາະ. ເຫັນວ່າລາວໃນບ້ານໃໝ່ກໍຊິເອົາລາວເປັນຍ້ອມ ຖືກຫົວລະ ເອົາ ມາໄດ້ຊ່າງມາລ້າງຫົວ ຄິວກຸ້ມໆແລ້ວມື້ແລງເນາະ. ວ່າແຕ່ນ້ຳມັນລົດຈັກຮົ່ວເລີຍແຫຼະ ພີ່ນ້ອງເອີຍ. ໜ້າຈະເຈາະນ້ຳມັນທາງນັ້ນເນາະ. ເລີ່ມງາມແລ້ວ ພີ່ນ້ອງເນາະ ເລີ່ມຂຶ້ນແລ້ວ. ເຕ້ ໜ້ອຍເຕຍຄືດອກໜຶ່ງເດີ. ເຕຍກະຕອກຕະເນົາລອນເຕຍເນຍ. ຈັກເພິ່ນເວົ້າຫຍັງບາດນີ້. ບານປະຕູນີ້ ເອົາໂຕນີ້ໃຫ້ມັນພໍກ່ອນເນາະ. ທ່ານກະ ມັນກະທາບານປະຕູນຳ. ດຽວມື້ອື່ນດຽວຊິຊື້ອັນນັ້ນມາຕ້ອນ ພີ່ນ້ອງເອີຍເນາະ. ເກງໃຈຊ່າງເພິ່ນ ຊ່າງເພິ່ນທາສີໃຫ້ ເພິ່ນວ່າເພິ່ນ ດ້ານຄືຫົວ ທາໃສ່ໜ້າ ຜູ້ລະຂ້າງ ຜູ້ລະຂ້າງ ເອົາ ທາໜ້າ ຄິດວ່າຊິໃຫ້ນ້ອງຫົວທາແຕ່ກີ້ເນາະ. ຂ້ອຍເບິ່ງນີ້ຊົງຊິບໍ່ໄດ້ ຕ້ອງໃຫ້ຊ່າງເພິ່ນ. ນ້ອງຫົວທານີ້ແຮງງາມ ເປັນບ້ານຫຼັງດຽວ ພີ່ນ້ອງເອີຍເນາະ ທີ່ວ່າມີຝາເຊີລ່າເນາະ ເນາະອ້າຍເນາະ. ບໍ່ມີບ້ານຫຼັງໃດເນາະ ຢູ່ບ້ານນີ້ເນາະ ເປັນຫຼັງແລກ ຢືນໜຶ່ງໃນໝູ່ບ້ານເລີຍກໍວ່າແມ່ນເນາະ. ຍັງບໍ່ເຄີຍມີເຮືອນຫຼັງໃດທີ່ເອົາຝາເຊີລ່າເຮັດ ພີ່ນ້ອງເອີຍ. ແຕ່ວ່າຄືເວົ້າຫັ້ນແຫຼະ ມີທັງຂໍ້ເສຍແລະຂໍ້ດີເນາະ. ຖ້າແຕກແລ້ວກໍແຕກເລີຍໂຕນີ້ ພີ່ນ້ອງເອີຍ. ຈະບອບບາງໜ້ອຍໜຶ່ງເນາະ. ຖ້າເອົາລູກເອົາຜົວມາເຮືອນກໍລະວັງແຕ່ສາກເດີ ຢ່າແກ່ງສາກໃສ່ກັນເດີ ບໍ່ຖືກເດີ ມັນຖືກອັນນີ້ແຕກໂລດເດີ. ໂອ້ຍ ເວົ້າຫຍອກ. ງາມເນາະ ງາມ ງາມ ງາມ. ບໍ່ເອົາອັນນັ້ນມາແບ່ງເນາະ ເອົາກະໂປະມາແບ່ງກັນເອົາ. ໄຄຢູ່ດອກ ມັນຍ້ອມມັນບໍ່ຄ່ອຍເປືອງປານໃດ ສີນີ້ ເພາະວ່າສີມັນເຂົ້າໄມ້ ສີເຄືອບ. ເອົາ ຈັ່ງຊັ້ນມື້ນີ້ອ້າຍກະຊິຂໍໂຕເດີນທາງໄປທາງອື່ນຕໍ່ກ່ອນເດີນ້ອງເດີ. ໂດຍ ເນາະ ຊິຂໍໂຕເດີນທາງທາງອື່ນຕໍ່ກ່ອນ ເພາະວ່າມື້ອື່ນພຸ້ນແຫຼະຊິເຂົ້າມາໃໝ່ເນາະ. ມື້ນີ້ຄືຊິບໍ່ໄດ້ເຂົ້າມາແລ້ວເດີ. ໂດຍ ຄ່າຊ່າງກໍຈ່າຍໄປແລ້ວເນາະ. ໂດຍ ມື້ອື່ນມີແຕ່ນັດສາຍເຈາະ ແລ້ວຊິນຳເພິ່ນມາແຕ່ຊ່ວງແຕ່ເຊົ້າ ເພາະວ່າຊິກັບບ້ານນຳມື້ອື່ນ ຊ່ວງຄ່ຳຊິໄດ້ເມືອປະເລີຍເດ້ເນາະ. ຊິຫາຮາກໄມ້ຮາກຕອກໄປໃຫ້ຕູ້ພໍ່ກ່ອນ ມື້ວັນພະຫັດເນາະ. ໂດຍ ດຽວ ໄປເຣປະລະ ເມື່ອກີ້ ຕູ້ພໍ່ລາວເປັນມະເຫຼືອງບໍ່? ແມ່ນ ລາວກະໂຕເຫຼືອງ ແລ້ວກະຕາເຫຼືອງ. ຂອງພໍ່ເຖົ້າຫັ້ນມີຢູ່ ລາວ ຂອງຫັ້ນນະ ລາວຊິໃຫ້. ເພິ່ນມີຮາກໄມ້ບໍ່? ໂດຍ ໂດຍ ເພິ່ນວ່າຊິໃຫ້ຢູ່. ໃສ່ເຫຼົ້າລາວວ່າ ໃສ່ເຫຼົ້າ ບອງໃສ່ເຫຼົ້າ. ໂອ້ຍ ເພິ່ນຊິໃຫ້ເອົາເຂົ້າຢູ່ບໍ່ເນາະ ເຫຼົ້າ. ມາເລືອກ ມາລາເຣຍ. ມາລາເຣຍ ມັນກໍມາເລືອກ. ປາວເລຈູ. ເນາະ ກະສຳລັບສີງາມໆ ທາບັນດົງບັນໄດມື້ນີ້ພີ່ນ້ອງເນາະ ມີທາງພໍ່ໃຈດີເພິ່ນເດີ ຮ່ວມສົມທົບນຳອີກ. ໂດຍ. ເພິ່ນເຫັນວ່າບັນໄດເຈົ້າຍັງບໍ່ທັນໄດ້ຍ້ອມສີເນາະ. ໂດຍ. ຊື່ເພິ່ນພໍ່ອິນທິສອນເນາະ. ໂດຍ. ພ້ອມດ້ວຍຄອບຄົວເພິ່ນຮ່ວມສົມທົບມາກັບງົບໂຕທີ່ນຳມາບຸນບ້ານປ່າຫັ້ນແຫຼະເນາະ. ໂດຍ. ສົມທົບກໍເລີຍຊື້ເປັນສີເບເກີງາມໆມາໃຫ້ເລີຍມື້ນີ້ເນາະ. ໂດຍ. ຖ້າເບິ່ງ ຄັນມັນບໍ່ພໍຈັ່ງໃດຈັ່ງວ່າກັນອີກເນາະ. ໂດຍ. ເອົາ ມີແຕ່ຝາກທັງສອງຄືເກົ່າ ຂອບມົກຂອບໃຈທາງພໍ່ອິນທິສອນເພິ່ນແດ່ເນາະ ເພິ່ນເບິ່ງຢູ່ເດ້ນີ້ພີ່ນ້ອງເອີຍເນາະ. ກໍຂອບໃຈທາງພໍ່ອິນທິສອນເດີ ທີ່ສົມທົບທາສີເຮັດບັນໄດໃຫ້ລູກ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ບໍ່ວ່າຈະໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພໍ່ເດີ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ໂດຍ. ແລ້ວກໍຂອບໃຈອ້າຍນຳເດີ ທີ່ເສຍສະຫຼະເສຍເວລາມາຫາພວກນ້ອງ ມາຊ່ວຍພວກນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ ສາທຸ. ໂດຍເນາະ ເອົາ ຍິນດີພີ່ນ້ອງເອີຍ ກະຢ່າຖືວ່າເສຍສະຫຼະເວລາເນາະພີ່ນ້ອງເນາະ ໃຫ້ຖືຊະວ່າ ອີ່ຫຍັງເພິ່ນເອີ້ນ ນ້ຳເພິ່ງເຮືອ ເສືອເພິ່ງປ່າເນາະ. ຊຸມອ້າຍກໍເພິ່ງຊຸມເຈົ້າຄືກັນເນາະ ມາຊ່ອຍຊຸມເຈົ້າ ມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຊົມ ພວກອ້າຍກໍມີກຳລັງໃຈເນາະ. ສະນັ້ນແລ້ວ ນ້ຳເພິ່ງເຮືອ ເສືອເພິ່ງປ່າເນາະ ເຈົ້າໄດ້ເຮືອນງາມ ຂ້ອຍກໍໄດ້ອັນຜູ້ເບິ່ງຜູ້ຊົມເນາະ ແລກປ່ຽນກັນເດີ. ເອົາ ໂອເຄຊະພີ່ນ້ອງ ມື້ໜ້າຊິມາໃໝ່ອີກເນາະ ມື້ອື່ນເດີ ເຈີກັນເນາະ. ໂດຍ ມື້ນີ້ໄປແລ້ວ ສະບາຍດີ ສະບາຍດີ See you tomorrow ພີ່ນ້ອງເອີຍ. ລຳໂອມທຸມບາດນີ້ພີ່ນ້ອງເອີຍ ມີແຕ່ທາແລ້ວກໍຢ່າຟ້າວອັນ ຟ້າວກັນໄຕ່ຂຶ້ນເດີເນາະ ແຈກຝາ ແຈກອັນບາທາໃຫ້ອັນບັນໄດໂລດໄດ໋ຫັ້ນພີ່ນ້ອງ ຮອຍຕີນໂລດເນາະ. ອ້າວ ກ້ຽງໆ ງາມໆ ເອົາເນາະ ສີງາມໆ ນີ້ກໍຂອບມົກຂອບໃຈເດີພີ່ນ້ອງ ທາງພໍ່ອິນທິສອນເນາະ ເພິ່ນຮ່ວມນຳ ເພິ່ນວ່າເຫັນບັນດົງບັນໄດຍັງບໍ່ແລ້ວ ເພິ່ນວ່າພີ່ນ້ອງ ສີຍັງບໍ່ໄດ້ທາເນາະ ເພິ່ນກໍເລີຍສົ່ງການສົມທົບເຂົ້າມາເນາະ ກໍເກີດໃຫ້ບ່າວຈັນຊື້ສີງາມໆ ນີ້ແຫຼະພີ່ນ້ອງເນາະ ໃຫ້ ໂອ້ຍ ເອົາເນາະ ຂໍໃຫ້ພໍ່ຢູ່ດີມີແຮງ ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ພໍ່ເພິ່ນກໍ ໂອ້ຍ ວ່າຊັ້ນ ບໍ່ໄດ້ເປັນຄົນລ່ຳຄົນລວຍດອກ ແຕ່ວ່າເຫັນແລ້ວຢາກຊ່ອຍວ່າຊັ້ນ ພີ່ນ້ອງເອີຍ ເພິ່ນກໍໄດ້ເນາະ. ເອົາ ຂອບມົກຂອບໃຈທີ່ເສຍສະຫຼະປັດໄຈອັນມີຄ່າເນາະ ສຸດສວຍ ງາມໆ ເລີຍພີ່ນ້ອງເອີຍ ມື້ນີ້. ເອົາເນາະ ຍັງເບິ່ງຍັງບໍ່ສວຍບໍ່ງາມປານໃດ ພຸ້ນແຫຼະ ມື້ອື່ນຊິມາອັບເດດໃໝ່ເນາະ. ມື້ນີ້ລາກ່ອນເດີພີ່ນ້ອງ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເຈີກັນໃໝ່ ສະບາຍດີ. ອ້າຍ.